ບາດນີ້ພີ່ນ້ອງເອີຍເນາະ ບໍ່ໄດ້ມາໃກ້ມາທັດເປັນເວລາດົນນານ ມາມື້ນີ້ກໍຖືວ່າອີ່ຫຍັງເນາະ ບາດນີ້ພີ່ນ້ອງເອີຍເນາະ ທາງທີມງານສາຍສັນຍານເຮົາເນາະ ແມ່ນແຫຼະ ຍັງບໍ່ຮູ້ວ່າເທົ່າໃດ ລາວຢາກເວົ້ານະ. ຂໍນຳເພິ່ນນີ້ແຫຼະ ເຮັດໄດ້ ເຮົາກໍບໍ່ໄດ້ຕັ້ງໃຈເນາະ. ໂດຍ. ມັນຜິດມັນພາດໄດ້ ເຮັດໄດ້ຊັ້ນພີ່ນ້ອງເອີຍ. ຜິດແລ້ວເຮັດແນວໃດເນາະ. ກັບມັນກໍເປັນດິນຂອງເຮົາແດ່ ບາດນີ້ ໂດຍ ເຮົາປັບດິນປັບດອນມັນ ເຮົາກໍບໍ່ຮູ້ເດ້ ເຮັດໄດ້ຊະ. ໂອ້ ອັນນີ້ເພິ່ນຫຼຸດອັນໃໝ່ອີກເນາະ. ນີ້ວ່າໃຫ້ລາວແປງຫົນທາງນີ້ ແປງທາງຂຶ້ນ. ໂດຍ. ຍາມຝົນນີ້ກໍ ໂອ້ຍ ເບິດແລ້ວນີ້ພີ່ນ້ອງເອີຍ. ໝົດແລ້ວ ເນາະ ແລ້ວກໍເພິ່ນກໍເລີຍນຳມາບາດນີ້ເນາະ. ໂດຍ. ແລ້ວເພິ່ນວ່າແນວໃດຊັ້ນນ້ອງ ເພິ່ນເອົາຖ້ອຍເອົາຄວາມບໍ່ ອັນນີ້ເພິ່ນຢາກໃຫ້ໃຊ້ໃຫ້ເພິ່ນບໍ່ ຫຼືວ່າແນວໃດ? ລາວວ່າຂໍຄ່ານ້ຳມັນຄ່າຫຍັງ ລາວມາໄກຫັ້ນແລ້ວ ວ່າຊິມາຕໍ່. ບາດນີ້ພີ່ນ້ອງເອີຍເນາະ ບໍ່ໄດ້ມາໃກ້ມາທັດເປັນເວລາດົນນານ ມາມື້ນີ້ກໍຖືວ່າອີ່ຫຍັງເນາະ ບາດນີ້ພີ່ນ້ອງເອີຍເນາະ ທາງທີມງານສາຍສັນຍານເຮົາເນາະ ມາຕໍ່ມາຂຸດມາໄງ່ຢູ່ພີ່ນ້ອງເອີຍ. ໜ້າຊິໄປຖືກສາຍເພິ່ນຂາດບໍ່ເນາະ ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍ. ຕັດພາບມາພີ້ກ່ອນມື້ນີ້ເນາະ. ບໍ່ໄດ້ມາພໍ້ມາເຈີກັນດົນເຕີບເນາະ. ໂອ້ຍ ພີ່ນ້ອງເອີຍເນາະ ສະບາຍດີປີໃໝ່ລາວເດີ. ໂດຍ ຄືກັນ ສະບາຍດີປີໃໝ່. ເອີຍເນາະ ເປັນນີ້ໃດພີ່ນ້ອງເອີຍເນາະ ເຮັດອີ່ຫຍັງກັນຢູ່ເນາະມື້ນີ້ເນາະ? ປັບດິນ ຖືກສາຍມັນຂາດນະ. ເອົ້າ ອັນຊຸມເຈົ້າປັບໃໝ່ອີກບໍ່? ປັບລົງອີກບໍ່? ປັບໃໝ່ ສູງໂພດລະ. ໄປອັນຖືກສາຍສັນຍານເພິ່ນບາດນີ້. ໂດຍ ບອກແລ້ວເຈົ້າຂອງລົດນັ້ນ ແຕ່ລະວ່າຍັງ ລາວຈັກແນວໃດເນາະ ວ່າຊິກັບແລ້ວ ເພາະມັນຂາດເລີຍ. ຂາດ ອັນເພິ່ນກໍເລີຍອັນນຳມາບາດນີ້ເນາະ. ໂດຍ. ແລ້ວເພິ່ນວ່າແນວໃດຊັ້ນນ້ອງ ເພິ່ນເອົາຖ້ອຍເອົາຄວາມບໍ່ ອັນນີ້ເພິ່ນຢາກໃຫ້ໃຊ້ໃຫ້ເພິ່ນບໍ່ ຫຼືວ່າແນວໃດ? ລາວວ່າຂໍຄ່ານ້ຳມັນຄ່າຫຍັງ ລາວມາໄກຫັ້ນແລ້ວ ວ່າຊິມາຕໍ່. ແມ່ນແຫຼະ ຍັງບໍ່ຮູ້ວ່າເທົ່າໃດ ລາວຢາກເວົ້ານະ. ຂໍນຳເພິ່ນນີ້ແຫຼະ ເຮັດໄດ້ ເຮົາກໍບໍ່ໄດ້ຕັ້ງໃຈເນາະ. ໂດຍ. ມັນຜິດມັນພາດໄດ້ ເຮັດໄດ້ຊັ້ນພີ່ນ້ອງເອີຍ. ຜິດແລ້ວເຮັດແນວໃດເນາະ. ກັບມັນກໍເປັນດິນຂອງເຮົາແດ່ ບາດນີ້ ໂດຍ ເຮົາປັບດິນປັບດອນມັນ ເຮົາກໍບໍ່ຮູ້ເດ້ ເຮັດໄດ້ຊະເນາະ. ໄດ້ງານເຂົ້າ ໄດ້ ເບິ່ງນີ້ມັນເລິກເຂົາພັງນະ ພຽງນີ້ ພຽງໜ້າເອິກນີ້. ອັນນັ້ນມັນສູງເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ມາໂລດເຫັນ ຄິດວ່າເພິ່ນມາເຂົ້າໄຟໃຫ້ເຈົ້າ ຄິດວ່າ ໂອ້ຍ ນ້ອງບໍ່ມີ ຊິມີໄຟແລ້ວ ບາດນີ້ວ່າເຫັນແຕ່ເພິ່ນດຶງສາຍຟືນສາຍໄຟຢູ່ ຄິດວ່າເຂົ້າໄຟໃຫ້ເນາະ. ໂອ້ ກຳລັງຊິ ເອົາເງິນມາແຕ່ໃສເດີເຂົ້າໄຟ. ກຳລັງວ່າຊິມາດີໃຈນຳຢູ່ເດ້ນີ້ ໂອ້ ເພິ່ນໄດ້ໄຟໃຊ້ແລ້ວບາດນີ້ວ່າ ແທ້ໆເຮັດສາຍສັນຍານເພິ່ນຂາດ ເສຍເງິນຕື່ມອີກ. ໂອ້ ເພິ່ນຂໍຄ່ານ້ຳເມືອກນ້ຳມັນແລ່ນມາແຫຼະເນາະ. ໂດຍ. ໂອ້ຍເນາະ ເຮັດໄດ້ສະຂໍນຳເພິ່ນນີ້ແຫຼະ ເຮັດໄດ້ເນາະ ຕ່າງລ່ຳໃຫ້ຈັກ 10 ຈັກ 20 ນີ້ແຫຼະເນາະ. ເຮົາກໍບໍ່ມີໄດ້ເຮັດນີ້ ເອົາອັນໃຫ້ເຈົ້າໃຫ້ເພິ່ນມາດັນລົງອີກບໍ່? ມັນສູງໂພດຊິບໍ່? ເຮົາເວົ້າແລ້ວ ເບື້ອງນີ້ບໍ່ດັນລົງກໍໄດ້ ແຕ່ລາວດັນລົງ ຖືກສາຍໄຟເລີຍ. ຊຸດກ່ອນກໍຄືກັນ ເຮົາບອກແລ້ວ ມັນໃກ້ແລ້ວຕອນນັ້ນກະຕິ. ໂດຍ ຍັງ ລາວດັນລົງກໍໂລະ ເລິກໂພດ. ແຕ່ບ່ອນນັ້ນມັນສາຍເຂົາຝັງຕື້ນໜ້ອຍໜຶ່ງ. ຄືບ່ອນນີ້ຊິບໍ່ເປັນຫຍັງນີ້ນະ ເນາະ ມັນເລິກຢູ່ພີ້ເນາະ. ໂດຍ. ອ້າຍ ພີ່ນ້ອງເອີຍ ຕາຍແລ້ວບາດນີ້ ກະທາງບ່າວຈັນກະມາກະບໍ່ໄດ້ຮູ້ອີໂນ່ອີເນ່ຫຍັງພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຄ່ອຍມາອັບເດດການເປັນຢູ່ຂອງນ້ອງເພິ່ນໃຫ້ພີ່ນ້ອງເບິ່ງຊົມຊ່ວງນີ້ ມີແຕ່ທີມງານເນາະ ເຂົາບ່າວລາວກັບບ່າວບຸນເພິ່ນເນາະ ຮັບຜິດຊອບຢູ່ເຂດນີ້ວ່າຊັ້ນຊະພີ່ນ້ອງເອີຍ. ແລ້ວກະທີມງານໝູ່ຄູ່ກໍຍັງບໍ່ທັນໄດ້ຄ່ອຍຂຶ້ນມາ ເຂົາບ່າວຍາວ ເຂົາບ່າວຕູນເນາະ ແລ້ວກະຫຼາຍໆຄົນພີ່ນ້ອງເອີຍ ຍັງບໍ່ທັນໄດ້ຂຶ້ນມາເນາະ. ສ່ວນທາງບ່າວຈັນບໍ່ໄດ້ມີການຮັບຜິດຊອບຢູ່ທາງນີ້ ກໍເລີຍບໍ່ໄດ້ຄ່ອຍມາເນາະ. ໂດຍ. ໄປຮອດໃສໄດ້ຊະນີ້ ອັນເສົາເຈົ້າເນາະ ບ່າວບຸນເພິ່ນສັ່ງຢູ່ບໍ່? ລາວວ່າລາວຍັງຈຸ ເຮັດເສົາ ຍັງບໍ່ໄດ້ເປີດຮ້ານ. ຍັງຫຼິ້ນສົງການ ຍັງເມົາຄ້າງຢູ່. ໂດຍ. ຕາຍແລ້ວ ພຸ້ນແຫຼະເນາະ ຖ້າວິດສົງການອີກຈັກສອງສາມມື້ພຸ້ນແຫຼະເນາະ. ໂດຍ. ຈັ່ງຊິໄດ້ເຫັນໜ້າເຊົານີ້ພີ່ນ້ອງເອີຍ. ຕາຍ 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 ຊະພີ່ນ້ອງເອີຍເນາະ. ນ້ອງກອງມີເພິ່ນກໍເລີຍ ເຈົ້າຈ້າງເພິ່ນມາພອດອີກບໍ່? ລາວໄຖຕົວນັ້ນແລ້ວ ແລ້ວລາວກໍມາໄຖຕົວນີ້. ແບບລາວເພີ່ມ ລາວຕື່ມໃຫ້ຊີ້ບໍ່? ເພີ່ມໃຫ້ລ້ານໜຶ່ງ. ກໍຢາກໃຫ້ມັນງາມຂຶ້ນກວ່າເກົ່ານີ້ເນາະ. ຢາກໃຫ້ມັນຕ່ຳໆຂຶ້ນກວ່າເກົ່າອີກແດ່ວ່າຊັ້ນ. ໄປຖືກສາຍເຄເບິນເພິ່ນຊ້ຳພີ່ນ້ອງເອີຍ. ຕາຍ ບາດນີ້ເຮັດຈັ່ງໃດໄດ້ເປັນໂທດເພິ່ນແລ້ວເຈົ້າ ບາດນີ້ເຮັດຈັ່ງໃດເນາະ. ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເພິ່ນກໍບໍ່ໄດ້ນັ້ນດອກ ເພິ່ນແຄ່ອັນນັ້ນຊື່ໆເນາະ. ອັນນັ້ນລົດເພິ່ນຍັງບໍ່ທັນໄດ້ເມືອບໍ່? ຍັງ. ແລ້ວລະບໍ່ນີ້ເຈົ້າ? ແລ້ວແລ້ວ. ແລ້ວລະ ບໍ່ຖືກອັນນີ້ບາດນີ້. ພໍດີແລ້ວ ພໍດີຖືກຕົວນັ້ນ. ຕາຍແລ້ວພີ່ນ້ອງເອີຍເນາະ ລະວັງໄດ໋ ເຮັດຫຍັງກໍຍາກໄດ໋ຊະອັນນີ້ເນາະ. ໂດຍ. ຊິປູກຫັ້ນປູກນີ້ກໍຢ້ານຂຸດ ຢ້ານສັບສາຍໄຟໄດ໋ຊະນີ້ພີ່ນ້ອງເອີຍເນາະ. ເພາະວ່າກະຕາມກົດໝາຍນີ້ກະ ເຮົາກະຜິດຢູ່ເນາະ ເຈົ້າຂອງດິນກະຜິດຢູ່ ເພາະວ່ານີ້ເດ້ ມັນໄລຍະໂຕເສົາໄຟນີ້ເພິ່ນບໍ່ໄດ້ໃຫ້ຕ້ອງແຕ່ເກົ່າຫັ້ນນະເນາະ. ໂດຍ. ແຕ່ວ່ານີ້ເຮົາກະປັບເບິດເລີຍ ຕາມຄວາມເປັນຈິງເລີຍນັ້ນ ນີ້ແຫຼະເນາະ ຄ່າເສົາໄຟນີ້ເຮົາແຕະຕ້ອງບໍ່ໄດ້ ປົກກະຕິນະ ຕ້ອງໃຫ້ຫຍັບໄປພຸ້ນ ຈັ່ງເຮັດໄດ້. ແຕ່ວ່ານີ້ກະມີຄວາມຜິດຢູ່ ທາງເຮົາກະມີຄວາມຜິດເນາະ ແຕ່ວ່າອ່ອນຍອມເພິ່ນນັ້ນແຫຼະເດີ. ໂດຍ. ເນາະ ເຮັດຈັ່ງໃດມັນພາດແລ້ວ ມັນບໍ່ ໃຫ້ຈັກຄ່ານ້ຳເມືອງນ້ຳມັນເພິ່ນຈັກແສນຈັກໃດນີ້ແຫຼະເນາະ ຕ່າງກິນນ້ຳໃຫ້ເພິ່ນກິນນ້ຳເນາະ. ໂດຍ. ຍື່ນໃສ່ມືເພິ່ນເດີ ກິນນ້ຳເດີອ້າຍເດີ ຊັ້ນເນາະ. ນ້ອງກະບໍ່ຮູ້ ຂໍໂທດຂໍອະໄພເພິ່ນນັ້ນແຫຼະພີ່ນ້ອງ ຈະໄປບໍ່ເອົາແຮງໃສ່ເພິ່ນເດ້ ເພິ່ນໄໝເດ້. ໂອ້ຍ ເອົາແຮງບໍ່ໄດ້ແລ້ວ ຜິດແລ້ວເນາະ. ເນາະແມ່ເນາະ. ໂອ້ຍ ຜິດແລ້ວພີ່ນ້ອງ. ຜິດແລ້ວລູກເອີຍ ບໍ່ ຕັ້ງໃຈເດ້. ບໍ່ໄດ້ ບໍ່ຮູ້ເດ້ ບໍ່ເຫັນເດ້ພີ່ນ້ອງ ບໍ່ຈັກໄລຍະເພິ່ນເອົາລົງເນາະ ຕ່ຳສ່ຳໃດພີ່ນ້ອງເອີຍ. ເປັນຈັ່ງໃດຄືຫົວຫຍຸ້ງຫົວຍອງແທ້ດຽວນີ້ເນາະ? ໄປຫາກະອັນນັ້ນບໍ່ ໄປຫຼຸດນັ້ນບໍ່? ໄປນັ້ນ ໄປຊອຍໂຊລາເບິ່ງໄຟ ລາວຈູດໄຮ່ມື້ນີ້. ໂອ້ ຈູດໄຮ່ຈູດຫຍັງນະ ກຳລຳມອງຢູ່ພີ່ນ້ອງເອີຍເນາະ. ກໍເລີຍໄປຊອຍລາວດັບໄຟ. ໄຟໄໝ້ຮອດຫົນທາງເລີຍ. ປ້າ ອັນນັ້ນແມ່ນໝົດບໍ່ນະ? ແມ່ນ. ເພິ່ນໄໝ້ອັນນັ້ນນະ. ໂດຍ. ມັນລາມບໍ່? ລາມໝົດເລີຍຕອນນັ້ນ. ປ້າ ລົມຊ້ຳມື້ນີ້ເດ້ພີ່ນ້ອງເອີຍເນາະ ລະມັດລະວັງເດີເນາະ. ນີ້ ເຮືອນຊານເພິ່ນນີ້ ໂອ້ ບໍ່ໄດ້ມາອັນ ມາເບິ່ງຊ້ຳຕອນເພິ່ນຈູດຊັ້ນເນາະ ຊັ້ນຊິໄດ້ອັນດັບໄຟຊ່ອຍກັນ ບໍ່ແມ່ນງ່າຍເດ້ນີ້. ມີຄົນຊ່ອຍຢູ່ບໍ່? ມີຫຼາຍຄົນ. ເອົາບ່າວບຸນເພິ່ນມາທັນບໍ່? ເພິ່ນຈູດຕອນເວັນບໍ່? ແຕ່ເກົ່າຄືຈູດກາງຄືນ? ເຄີຍຈູດຕອນ 11 ໂມງ ຫຼື 1 ໂມງຊັ້ນແຫຼະ. ແຕ່ຕອນຈູດໄຮ່ໂຊລາ 2 ໂມງ. ລາວເຄີຍຈູດປະມານນີ້ແຕ່ເກົ່າເນາະ. ຜູ້ລາງຄົນເພິ່ນນິຍົມກັນຈູດກາງຄືນແຕ່ເກົ່າພີ່ນ້ອງເອີຍເນາະ. ເພາະວ່າມັນກາງຄືນນະມັນບໍ່ລົມເນາະ. ສາເຫັນຕອນເຂົາຈູດຢູ່ແຖວບ້ານແກ້ງທອງພຸ້ນນັ້ນ ກາງຄືນພີ່ນ້ອງເອີຍ. ແຕ່ວ່ານີ້ນ້ອງເພິ່ນຈູດກາງເວັນເນາະ. ວ້າ ກະລຸກກຸກກວ່າບໍ່ເວົ້າໄດ້ເນາະ ລວບຫົວເບິດແລ້ວໄປຈັກ ລວບຜົມ ໄໝ້ຜົມເບິດແລ້ວໄປຈັກຫັ້ນພີ່ນ້ອງເອີຍເນາະ. ເອົາ ມີເຫດອັນສຸດວິໄສມື້ນີ້ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນໄດ້ຖືກສາຍເຄເບິນ ແລ້ວກໍມາລຸງຕຸງນັງກັນໜ້ອຍໜຶ່ງວ່າຊັ້ນຊະ ທາງສາຍສັນຍານພີ່ນ້ອງເອີຍເນາະ. ເພາະວ່າເຮັດເຮືອນຢູ່ໃກ້ທາງນີ້ກໍລຳບາກ ບາງເທື່ອກໍມີຄວາມສ່ຽງເນາະ. ມີແຕ່ພະຍາຍາມ ເວລາຕັ້ງເຮືອນໃຫ້ຫຍັບເຂົ້າໄປອີກເດີ. ໂດຍ. ເຮັດເຮືອນງາມແລ້ວເພິ່ນໃຫ້ມ້າງແລ້ວແຫຼະເນາະ. ໄລຍະໃກ້ເສົາໄຟນີ້ເພິ່ນບໍ່ໃຫ້ໃກ້ເນາະ. ໂດຍ. ຕ້ອງໃຫ້ຫຍັບອອກອີກໜ້ອຍໜຶ່ງ. ຕ້ອງໃຫ້ພຸ້ນແຫຼະ ໃຫ້ມັນຢູ່ໝ່ອງກາງໆພຸ້ນ. ທາງນີ້ໃຫ້ເປັນໜ້າບ້ານເຂົ້າກໍໄດ້ກັນທາງນີ້ເນາະ. ຍັງບໍ່ມີຄວາມຄືບໜ້າພີ່ນ້ອງເອີຍ ກັບເຮືອນຊານຂອງນ້ອງເພິ່ນເນາະ ຍັງບໍ່ທັນໄດ້ມາ ຊົງເສົາເນາະ ກະຍັງບໍ່ມີ ຈັກຊິໄດ້ຫຍັງແດ່ແຫຼະພີ່ນ້ອງເອີຍເນາະ. ກະຄືຊິໄດ້ຢູ່ເສົາເນາະ ພວກເຫຼັກຫົກປູນເລັກໆນ້ອຍໆນີ້ແຫຼະວ່າຊັ້ນຊະ. ພາຍ່າງຂຶ້ນໄປເບິ່ງພຸ້ນໄດ້ບໍ່? ໄດ້. ເນາະ ໄປເນາະ ໄປເບິ່ງຢູ່ຫັ້ນເດີ. ອ້າໂທ້ເນາະ ຝົນບໍ່ຕົກເນາະ ຢູ່ພີ້ເນາະ. ຕົກ ເມື່ອວານນີ້ ຕົກ ຕົກບໍ່ແຮງ ຢູ່ແຖວອັນບ້ານອັນທາງມາພຸ້ນ ພີ່ນ້ອງເອີຍເນາະ. ໂອ້ ອັນນີ້ເພິ່ນຫຼຸດອັນໃໝ່ອີກເນາະ. ນີ້ວ່າໃຫ້ລາວແປງຫົນທາງນີ້ ແປງທາງຂຶ້ນ. ໂດຍ. ຍາມຝົນນີ້ກໍ ໂອ້ຍ ເບິດແລ້ວນີ້ ພີ່ນ້ອງເອີຍ. ໝົດແລ້ວ ເນາະ. ແລ້ວກະມັນຊິເປັນທາງນ້ຳໄດ້ໂຕນີ້ເນາະ ມານີ້ເນາະ. ໂດຍ. ຕ້ອງໄດ້ໃສ່ທໍ່ໄດ້ ພີ່ນ້ອງເອີຍ. ຄັນບໍ່ໃສ່ທໍ່ນີ້ກໍໄປເບິດແລ້ວນີ້ ນ້ຳມັນໄຫຼເນາະ. ໂອ້ ແລ້ວກັນບາດນີ້ ເອົາໄງ ສາຍເຄເບິນຂາດເນາະ ຖືກສາຍເຄເບິນເພິ່ນແລ້ວ ພີ່ນ້ອງເອີຍ. ນ້ອງກອງມີເປັນໂທດແລ້ວມື້ນີ້. ໂອ້ຍ ງານເຂົ້າແລ້ວ. ອັນນີ້ລົດອັນອ້າຍເພິ່ນ ເພິ່ນໄປໃສສະກີ້ນີ້ນ້ອງ? ໄປໂຮງງານ. ໂທ້ ພີ່ນ້ອງເອີຍ. ອໍ ເພິ່ນດັນນັ້ນແຖວນັ້ນອີກເນາະ. ໂດຍ. ດັນແຖວນັ້ນອີກ ແລ້ວກໍຍູ້ມາພີ້ອີກ ພີ່ນ້ອງເອີຍ. ລາວວ່າແຕ່ວິດຫັ້ນລາວວ່າງາມຢູ່ ແຕ່ວ່າລາວຢ້ານນ້ຳມັນໄຫຼແຮງຢູ່ຫັ້ນນະ. ຢ້ານມັນລົງມານັ້ນເນາະ. ໂດຍ. ເພິ່ນກໍເລີຍເຈີຍໃໝ່ ເຈີຍໃໝ່ ເຈີຍ ຖືກສາຍໄຟນະ ເຈີຍໃໝ່ ໄຖໃໝ່ອີກ ຖືກສາຍໄຟເພິ່ນຊ້ຳບາດ. ຕາຍ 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 ເຮັດແນວໃດລະບາດນີ້ພີ່ນ້ອງ? ຜູ້ເດີ ເຮັດຢູ່ພີ້ເດີ ເຮືອນເຈົ້າເດີເນາະ ບໍ່ຕ້ອງເອົາໃກ້ສາຍໄຟເພິ່ນ. ໂດຍ. ຊິໄດ້ມັນເກີດມີບັນຫາຫຍັງໃດ ເພິ່ນສັ່ງຮື້ແລ້ວເສຍເວລາເນາະ ເສຍເງິນເຮັດຊື່ໆໄດ້ຫັ້ນ ພີ່ນ້ອງເອີຍ. ພີ້ມາຕັ້ງຢູ່ພີ້ໂລດ ຢູ່ໝ່ອງທາງເຂົ້າພີ້ໂລດພີ້. ເພາະວ່າມັນເປັນຂອງຫຼວງເນາະ ຢູ່ໃກ້ເສົາໄຟນີ້ ຂຶ້ນກັບລັດເພິ່ນ ຂຶ້ນກັບລັດກັບຫຼວງ. ແລ້ວແລ້ວບໍ່ ອັນໄປໄຖປ່າ ປູກມັນປູກອັນນັ້ນນະ? ແລ້ວ ແລ້ວ ແຕ່ບໍ່ງາມ. ເປັນຈັ່ງໃດ? ເຂົາລະໄມກໍບໍ່ກ້ຽງ ເຂົາໄຖກໍບໍ່ໄດ້ເລິກ. ອ້າວ ຄືບໍ່ບອກເພິ່ນ? ບອກແລ້ວ ຫົວໂພນກໍຍັງຫຼາຍຢູ່ ລາວບໍ່ໄດ້ອອກໃຫ້. ບໍ່ຜ່ານເລີຍຕິ? ບໍ່ຜ່ານ. ອ້າຍ ພີ່ນ້ອງເອີຍເນາະ ແລ້ວກັນບາດນີ້. ໄຖໄຮ່ກໍບໍ່ງາມ ໄຖເລີນເຮືອນໃຫ້ກໍຖືກສາຍເຄເບິນເພິ່ນເນາະ. ພາອັນນັ້ນ ອັນນ້ອງທຸກຄີເພິ່ນນີ້ເປັນນ້ອງເຈົ້າບໍ່? ໂດຍ. ນຶກວ່າອ້າຍ ບໍ່ແມ່ນເນາະ ນ້ອງເນາະ ນ້ອງຫຼ້າບໍ່? ໂດຍ ນ້ອງຫຼ້າ. ນ້ອງຊາຍຫຼ້າ ພີ່ນ້ອງ. ຮູ້ຢູ່ບໍ່ວ່າລາວຕິດຜູ້ສາວຢູ່ພຸ້ນ? ຕຽມໄວ້ໂລດຕູ້ແມ່. ເອົາເງິນມາແຕ່ໃສເດ້? ເອີຍ ເພິ່ນໄດ້ໄປແຕ່ງເອົາອັນຜູ້ສາວຢູ່ບ້ານຂ້ອຍໂລດເນາະ. ແລ້ວເຈົ້າ ຢ້ານແຕ່ເຂົາບໍ່ມັກລາວຫັ້ນ. ໜັກໄດ໋ ຢູ່ພຸ້ນມີທອງອີກໄດ໋ເນາະ ທອງບາດໜຶ່ງ ກະດອງນີ້ 50 ລ້ານພຸ້ນແຫຼະ. ແລ້ວກະງົວໂຕໜຶ່ງ ຄວາຍໂຕໜຶ່ງ ໜັກຢູ່. ກະດອງ 50 ລ້ານ ຄຳບາດໜຶ່ງເດ້ແມ່. ທັງງົວອີກ. ຄົນລາວລຸ່ມກໍມີທອງເດ້. ແຕ່ວ່າທາງນີ້ບໍ່ມີເນາະ ທອງເນາະ ບໍ່ມີບໍ່? ມີຄືກັນ ບາງຄົນກໍມີ. ຜູ້ເພິ່ນມີກໍມີເນາະ. ໂດຍ ບາງຄົນບໍ່ມີກໍບໍ່ມີ. ແລ້ວແຕ່ຄວາມເຂົ້າໃຈກັນເນາະ. ໂດຍ. ແຕ່ວ່າຢູ່ພຸ້ນນັ້ນບໍ່ໄດ້ເດ້ ຕ້ອງມີເນາະ. ພໍ່ແມ່ເພິ່ນຊິເອີ້ນເອົາໂລດ ມັນເຄີຍເດ້ ເຄີຍແລ້ວ ເຄີຍນັບຖືກັນເລີຍເດ້ພີ່ນ້ອງເນາະ. ບໍ່ແມ່ນບາດໜຶ່ງກໍສອງສະດຶງໂລດເນາະ. ສ່ວນຫຼາຍຫາກຊິເປັນບາດແລ້ວດຽວນີ້ ບາດກໍຫົກເຈັດໝື່ນບາດແລ້ວ. ເອົາເງິນມາແຕ່ໃສບາດນີ້ ນ້ອງສຸຂີເຮົາ ລາວໄປໃສແດ່ມື້ນີ້? ຢູ່ໂຮງງານ. ຢູ່ໂຮງງານພຸ້ນ. ໂດຍ. ພີ່ນ້ອງເນາະ ມີແຕ່ເອື້ອຍເນາະ ເຮັດວຽກເຮັດງານ. ສ່ວນຫຼາຍຜູ້ຊາຍຢູ່ພີ້ບໍ່ຄ່ອຍໜັກວຽກປານໃດເນາະ. ຈະຜ່ອນເບົາ ເປັນບາງຄົນ. ລາວກໍຊ່ອຍຢູ່ ແຕ່ກີ້ລາວບໍ່ໄດ້ເຝົ້າໂຮງງານ ລາວໄປຖາງສວນກ້ວຍ ປູກກ້ວຍ. ດຽວນີ້ລາວເຝົ້າໂຮງງານ ລາວບໍ່ຄ່ອຍ ມີວຽກ ມີວຽກປະຈຳເນາະ. ໂດຍ. ກໍເລີຍມີແຕ່ເອື້ອຍ ພີ່ນ້ອງເອີຍ ຫົວຫຍຸ້ງຫົວຍອງເບິດເອື້ອຍບາດນີ້ເນາະ. ໜັກວຽກຢູ່ຜູ້ດຽວລາວ ກັບຕູ້ແມ່ນີ້ເນາະ. ວຽກຫຼັກໆ ຕູ້ພໍ່ກໍບໍ່ຄ່ອຍໄດ້ໜັກວຽກແລ້ວ ເພິ່ນເຖົ້າແລ້ວ. ມີແຕ່ແມ່ນີ້ກັບນ້ອງກອງມີນີ້ ພີ່ນ້ອງເອີຍ. ເກັ່ງອີ່ຫຼີເນາະ ເຈົ້າເນາະ. ຜູ້ຍິງກໍເຮັດວຽກອີ່ຫຼີ. ໂອ້ຍ ພີ່ນ້ອງເອີຍ ເຮັດວຽກເກັ່ງ ບາດເອົາລູກເອົາຜົວ ບັດເມືອເຮືອນຜົວເສີຍເນາະ ຫຍັງ ໂອ້ ແບບວ່າອັນນັ້ນຢູ່ພີ່ນ້ອງທາງພີ້ເນາະ. ບໍ່ ເຮົາບໍ່ເມືອແລ້ວ ຄັນ ບໍ່ເມືອແລ້ວເຈົ້າເນາະ ແລ້ວແຫຼະ ຢູ່ນີ້ແຫຼະລາວ ພີ່ນ້ອງເອີຍ. ຕ້ອງໄດ້ປຸກເຮືອນຢູ່ນີ້ ແລ້ວກະຜູ້ໃດຊິມາເອົາລາວເປັນລູກເປັນເມຍ ກໍຕ້ອງຈ່າຍຄ່າດອງແພງແດ່ ເພາະວ່າມາແລ້ວຢູ່ເຮືອນເລີຍ ມີເຮືອນໂລດເນາະ. ໂດຍ ຢູ່ແຖວບ້ານອ້າຍນີ້ລະດັບ 50 ລ້ານເນາະ ຄ່າດອງ ແຕ່ວ່າບ້ານເຈົ້າກໍຊິປະມານເທົ່າໃດ ແຖວເຈົ້ານີ້? ໂອ້ ບາງຄົນກໍຫຼາຍຮອດຢູ່ສ່ຳນັ້ນນະ. ບາງຄົນກໍມີທອງຢູ່ ບາງຄົນກໍບໍ່ມີ. ເນາະ ກໍຊິປະມານຢູ່ລາວໆ 30 ເນາະ. 30 30 ມີງົວ ມີແບ້ເນາະ ມີໄກ່ ໝູເນາະ ຢູ່ພີ້ເນາະ. ໂດຍ ອັນວ່າຄຳນີ້ແລ້ວແຕ່ເນາະ ຢ້ານໄດ້ຄຳນຳຢູ່ ສາວກອງມີເພິ່ນນີ້ ພີ່ນ້ອງເອີຍ ຢ້ານມີຄຳນຳຢູ່ ຂ້ອຍເບິ່ງ ເພາະວ່າລາວໄຮ່ນາຕະກ້າຫຼາຍ ຜູ້ໃດຊິມາສືບທອດອັນທຳທຸລະກິດນຳລາວກໍຕ້ອງມີຄຳແຫຼະ ຂ້ອຍວ່າ ພີ່ນ້ອງເອີຍເນາະ. ເອີຍ ເວົ້າຫຍອກເດີເນາະ. ເລື່ອງນີ້ກໍພຸ້ນແຫຼະ ແລ້ວແຕ່ຄວາມສະໝັກໃຈເນາະນ້ອງເນາະ. ໂດຍ ຖ້າມັກກັນມາຢູ່ຊື່ໆກໍມີເນາະ. ໂດຍ ຖ້າວ່າເຮົາຮັກເຮົາແພງ ເຮົາຈິງຈັງຕໍ່ກັນເນາະ. ໂດຍ ເອີຍ ບໍ່ໄດ້ມາແຕ່ດົນແລ້ວ ພີ່ນ້ອງເອີຍ ວ່າຊັ້ນກໍໄດ້ເນາະ. ບໍ່ຄ່ອຍໄດ້ເຂົ້າມາ ເພາະວ່າເອົາເວົ້າຕົງໆເລີຍເນາະ ທາງບ່າວຈັນບໍ່ໄດ້ມີການສົມທົບ ພີ່ນ້ອງເອີຍ ບໍ່ມີຄວາມຊ່ວຍເຫຼືອໃດໆ ກໍເລີຍອັນບໍ່ຄ່ອຍໄດ້ເຂົ້າມາເນາະ. ມື້ອື່ນນີ້ທາງບ່າວຈັນຊິໄດ້ພານ້ອງທີ່ວ່າເພິ່ນຫົວເຂົ່າແຕກເນາະ ນ້ອງນ້ຳເຜິ້ງ ໄປປິ່ນປົວຢູ່ພຸ້ນແຫຼະ ຢູ່ຊາຍແດນ. ເປັນຫຍັງບໍ່? ຢູ່ອັນ ເຈົ້າເຄີຍໄປບໍ່ ໂຮງໝໍຫວຽດ? ບໍ່. ບໍ່ເຄີຍບໍ່? ບໍ່ເຄີຍ. ໄກ ໄດ້ຍິນເພິ່ນເວົ້າວ່າມັນໄກຊ້ຳວ່າຊັ້ນ ພີ່ນ້ອງເອີຍ. ຈັກຊິໄປເປັນຫຼືບໍ່ແລ້ວມື້ອື່ນນີ້ ລຸ້ນກັນເນາະ. ລາວເປັນຫຍັງຄືຂາແຕກ? ລາວລົ້ມແລ້ວຫົວເຂົ່າລາວແຕກເນາະ ໄຂ້ຍ່າງບໍ່ໄດ້. ນ້ອງນ້ອຍສ່ຳນີ້ ສ່ຳຫຼານເຈົ້ານີ້. ບ້ານໃດບໍ່? ບ້ານອາໄລນະ ບ້ານອາໄລ ບ້ານແກ້ງໄຄ້ ບ້ານອາໄລນີ້ແຫຼະ ພີ່ນ້ອງເອີຍ. ກໍເລີຍຊິໄດ້ພານ້ອງເພິ່ນໄປປິ່ນປົວມື້ອື່ນເນາະ. ໂດຍ ກັບບ່າວຊຽງ ກັບບ່າວບຸນ ສາມຄົນ. ຈັກຊິໄປພໍ້ຕຳຫຼວດຫວຽດຢູ່ໃສແຫຼະ ພີ່ນ້ອງເອີຍເນາະ. ເພິ່ນຊິລັດທາງຢູ່ໃສແຫຼະ. ໄປບໍ່? ໄປນຳກັນບໍ່? ໄປຫຼິ້ນຫວຽດ. ຫຼິ້ນຫວຽດບໍ່ມີເງິນ. ມັນຕ້ອງມີໄດ້ປ້ຳອັນນັ້ນອີກເດ້ນີ້ ພີ່ນ້ອງເອີຍເນາະ. ຕ້ອງໄດ້ປ້ຳບັດໄດ້ໄປລອບນີ້ ເພາະວ່າໄປໄກ ບໍ່ແມ່ນໄປແຕ່ຢູ່ຊາຍແດນນີ້ເນາະ ປູ້ນ ເພິ່ນວ່າເປັນຫຼາຍກິໂລ ພີ່ນ້ອງເອີຍເນາະ. ໄປສາມຄົນ ຢ້ານບໍ່ໄດ້ນອນດອກ ເພາະວ່າບໍ່ຮູ້ພາສາຫວຽດເນາະ. ບໍ່ຮູ້ກໍນອນໄດ້. ໂອ້ຍ ບໍ່ໄດ້ເນາະ ໃຜຊິໄປຈັກວະ. ເພິ່ນມາແຕ່ດົນເຕີບແລ້ວບໍ່ອັນນີ້? ມາແຕ່ດົນແລ້ວ. ຮອດແລ້ວບໍ່ຊົ່ວໂມງໜຶ່ງ? ຈັກຮອດຫຼືບໍ່? ຄືຊິບໍ່ຮອດດອກ. ມັນຊິແລ້ວຢູ່ບໍ່ມື້ນີ້ເນາະ ພີ່ນ້ອງເນາະ? ແລ້ວ. ມັນກະຕື່ນແລ້ວບາດນີ້ເນາະ. ໄຄແນ່ຕື່ນ ເຮົາຮູ້ຈັກແລ້ວ. ມີແຕ່ສຸມເຈົ້າຊິເຮັດຫຍັງຂຸດຫຍັງກະລະມັດລະວັງແລ້ວບາດນີ້ເດີ. ໝາຍເອົາເນາະ. ໝາຍສັກໄວ້ໂລດເນາະ ບໍ່ໃຫ້ໃກ້ເພິ່ນໂຕນີ້. ຊິປູກຕົ້ນໄມ້ຕົ້ນຕອກກະເວັ້ນໄວ້ໂລດເນາະ. ຊິປູກອັນນັ້ນກະໃຫ້ຫຍັບອອກນອກໂລດ. ເນາະ ເຂດນີ້ມັນກະເຂດອັນຕະລາຍ ພີ່ນ້ອງເອີຍ. ເນາະ ມີແຕ່ຄອຍເວົ້າຄອຍອັນຈານຳເພິ່ນຫັ້ນແຫຼະ ພີ່ນ້ອງເນາະ. ເຮັດຈັ່ງໃດ ມັນເປັນວຽກຂອງເພິ່ນຢູ່ແລ້ວຫັ້ນນະເນາະ. ມີແຕ່ເພິ່ນ ອັນນັ້ນກໍເພິ່ນກໍຂໍກິນນ້ຳກິນໃນນຳເລັກໆນ້ອຍໆແຫຼະ ເພື່ອເພິ່ນແລ່ນມາໄກເດ້ເພິ່ນວ່າເນາະ. ມາແຕ່ສະຫວັນພຸ້ນບໍ່ຈັກ ພີ່ນ້ອງເອີຍ. ສາຍຍານອັນຢູນິເທວບໍ່ ຄືອັນຢູ່ຫຼັກ 5 ບໍ່ຈັກເນາະ. ເບິ່ງເສື້ອເພິ່ນນີ້ຄືຊິແມ່ນຫຼັກ 5 ຫຼັກ 7 ນີ້ພີ່ນ້ອງ. ສັນຍານສາຍເຄເບິນເນາະ. ເອົາ ກໍເນາະ ແປງທີ່ແປງດິນຖ້າເນາະນ້ອງເນາະ. ໂດຍ. ຖ້າລໍເສົາຢູ່ພີ່ນ້ອງເອີຍ. ໃຫ້ອັນສາຍລໍເສົາເພິ່ນຊ່ວງເມົາກ່ອນ ເພິ່ນຈັ່ງຊິໄດ້ຂົນມາເນາະ. ໂດຍ. ຂໍໃຫ້ເຮືອນຊານແລ້ວໄວໆເດີນ້ອງເດີເນາະ. ໂດຍ ຢາກເຫັນເດ້ພີ່ນ້ອງເອີຍ 12 ຕົ້ນເນາະ. ຊິໄດ້ຕັ້ງຂຶ້ນມື້ໃດເດ້ເນາະ? ຈັກຊິໄດ້ຕັ້ງຈັກບໍ່ແລ້ວ ຢ້ານເງິນບໍ່ພໍ. ໄດ້ແຕ່ເສົານີ້ຊື້ໄປຈັກເນາະ. ໂດຍ. ເອົາ ຂໍໃຫ້ມີວາດສະໜາເນາະ ມີຜູ້ເພິ່ນຮັກເພິ່ນແພງ ໃຫ້ເຈົ້າໄດ້ເຮືອນງາມໄວໆ. ໂດຍ. ເນາະ ບໍ່ມີຫຍັງມາຕ້ອນຊ່ຳໃດນີ້ພີ່ນ້ອງເອີຍເນາະ. ແລ່ນມາເຫັນອັນນີ້ກໍເລີຍແວະເບິ່ງ ຄິດວ່າຊິບໍ່ແວະ ແລ້ວດຽວເບິ່ງ ເອົ້າ ຄືມີເພິ່ນດຶງຟືນດຶງໄຟເຂົ້າແລ້ວບໍ່ວ່າຊັ້ນ ຄິດວ່າເພິ່ນມາລົງໄຟໃຫ້ໄດ້ນີ້ເນາະ ບໍ່ແມ່ນຊ້ຳເນາະ. ໂດຍ. ແລ້ວກັນ ບໍ່ໄດ້ໄຟ ບັດແຮ່ງໄດ້ໂທດຊ້ຳບາດນີ້ພີ່ນ້ອງເອີຍ ນ້ອງກອງມີເຮົາເນາະ. ເອົາ ມີຕາມທີ່ທີມງານເພິ່ນແຈ້ງມານີ້ກະ ທາງອາຈານລາວເນາະ ເພິ່ນກຳລັງຊິມີການຕໍ່ເຕີມເຮືອນຂອງນ້ອງ ຕໍ່ເຕີມເຮືອນນ້ອງແຕງກິ່ງເພິ່ນເນາະ. ໂດຍ. ຄືວ່າເທົ່າໃດກໍເພິ່ນເວົ້ານະ ຊ່າງເພິ່ນເອີ້ນມານະ. 130 ບໍ? ປາດໂທ້ ພີ່ນ້ອງເອີຍເນາະ ອັນ 130 ລ້ານນີ້ເທົ່າໃດ ອັນມີຫຍັງແດ່ ແລ້ວເບິດເລີຍບໍ່? ແລ້ວໝົດເລີຍ ນີ້ລາວ ພ້ອມຂຶ້ນຢູ່ເລີຍ. ໂອ້ ເພາະວ່າເຮືອນລາວກະຄ່ອນຂ້າງຈະໃຫຍ່ແດ່ເນາະ. ໂດຍ. ກະໃສ່ວົງກົບ ສາບ ເທພື້ນ ຕິດກະໂລເນາະ ແຕ່ງຊົງແຕ່ງເສົາຄົບເບິດແລ້ວແຫຼະ ຕາມເບິ່ງເນາະ. ໂດຍ. ພ້ອມຂຶ້ນນອນ 130 ລ້ານ ພີ່ນ້ອງເອີຍ. ປາດໂທ້ ເທົ່າໃດເນາະ 130 ລ້ານນີ້ ເກືອບອັນຮອດໄດ້ 2-3 ແສນບາດເນາະ. ເອັດ ພີ່ນ້ອງເອີຍ ຮອດກຸ້ມບາດນີ້. ເອົາ ຊັ້ນເນາະ ຈັ່ງໃດກະຂໍໃຫ້ໄດ້ເຮືອນໄວໆເດີ. ໂດຍ. ມື້ໜ້າມື້ໃນຊິມາຍິນດີນຳໃໝ່ເນາະ. ໂດຍ. ບໍ່ຄ່ອຍໄດ້ເຂົ້າມາເນາະ. ມື້ອື່ນໄປອັນເບິ່ງຄລິບບ່າວຈັນຢູ່ຫວຽດນາມເດີ. ໂດຍ. ນ້ອງກອງມີ ພີ່ນ້ອງເອີຍເນາະ. ມັນກະ ໂອ້ ງາມເນາະ ມັນເຈົ້າເນາະ. ງາມ. ຂຽວ ພີ່ນ້ອງເອີຍ ຂຽວ ເພາະວ່າຝົນຮ່ຳຝົນຫ້ວຍຕະຫຼອດເນາະ. ເປັນດິນງາມ ດິນນັ້ນ ພີ່ນ້ອງເອີຍ ກ້ວຍງາມ. ໄດ້ດິນງາມ ໄດ້ອັນເດີ່ນງາມ ແຕ່ວ່ານີ້ແຫຼະ ໃກ້ທາງກະດີຢ່າງເສຍຢ່າງ ຜົນເສຍກະຫຼາຍເນາະ. ເອົາ ມີແຕ່ເມືອກະກຽມ ພີ່ນ້ອງເອີຍ ທາງບ່າວຈັນກະເນາະ ມາຢ້ຽມມາຢາມນ້ອງກອງມີ ພໍໃຫ້ຫາຍຄິດຮອດຊ່ຳນີ້ກ່ອນເນາະ. ໂດຍ. ລຸ້ນກັນວ່ານ້ອງໃຈດີ ນ້ອງໃຈດີກະເພິ່ນມີງົບຫຍັງແດ່ລູກ? ມາພີ້ ມາພີ້ ມາຖາມແດ່ລະວ່າ ບໍ່ໄດ້ຮູ້ຈັກຫຍັງເລີຍນີ້ ພີ່ນ້ອງເອີຍເນາະ. ເຈົ້າ. ເອົ້າ ສະບາຍດີ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ໄປຫຼິ້ນອັນສົງການຢູ່ບໍ່? ປີໃໝ່ເຮົາ ໄປຫົດພະ. ຫາ ໄປຫົດພະ. ຫົດພະກໍໄດ້ເນາະ ຊຸມເຈົ້າກໍເນາະ. ນ້ອງກໍມີກໍໄປບໍ່? ລາວໄປຊາຍແດນ ຂ້ອຍໄປກັບສາລານະ. ບ້ານດົງ ໜອງລຽງ. ໂອ້ ໄປບ້ານດົງ ບ້ານດົງແວະຊາຍແດນ. ແຕ່ເກົ່າກໍໄປຢູ່ບໍ່? ບໍ່ເຄີຍ ເທື່ອດຽວ ເທື່ອແລກ ຄັ້ງແລກນີ້. ມັນບໍ່ຮ້ອນບໍ່? ໄປໃກ້ພະໃກ້ເຈົ້າເພິ່ນ ເພິ່ນບໍ່ຮ້ອນບໍ່ລູກ? ເນາະ ເປັນອັນນັ້ນໄວ້ເນາະ ເຮັດອັນຮຽນຮູ້ໄວ້ເນາະ. ຈັກເທື່ອພາຍພາກໜ້າໄດ້ລູກໄດ້ຜົວຢູ່ທາງລຸ່ມພຸ້ນ. ອັນລູກ ອັນເຮືອນເຈົ້າ ເພິ່ນມີຂ່າວດີຫຍັງແດ່? ບໍ່ມີນະ. ບໍ່ ອັນງົບໃນການເຮັດເຮືອນເຈົ້ານີ້ ເພິ່ນມີໃຜມາແຈ້ງຫຍັງຢູ່ບໍ່? ບໍ່ມີ. ບໍ່ມີບໍ່? ແຕ່ມື້ນັ້ນນະ ເຂົາແຈ້ງກັນ. ໂອ້ ໃຜ ບ່າວຍາວ? ໂດຍ. ອໍ ບ່າວບຸນ ບ່າວຍາວ ບ່າວເພິ່ງ ບ່າວຊຽງ ແລະນັ້ນອາຈານລາວ. ອໍ ແລະບ່າວຕູນ. ໜ້າຊິເປັນບ້ານໄມ້ເນາະ ເຮືອນເຈົ້າເນາະ. ແມ່ນບໍ່? ເປັນບ້ານໄມ້ ບ້ານໄມ້ກໍງາມພີ່ນ້ອງເອີຍເນາະ. ເຮັດອັນຄືຊຸມພວກອ້າຍເຄີຍເຮັດຜ່ານມາຫັ້ນກໍ ໂອ້ຍ ເບິດຫຼາຍໄດ໋ຫັ້ນກໍໄດ້ເນາະ ເບິດແສນກວ່າພຸ້ນແຫຼະພີ່ນ້ອງເອີຍເນາະ ແສນປາຍເນາະ. ຖ້າເອົາອຸປະກອນດີໃສ່ກໍ ໂອ້ຍ ງາມຄືກັນເນາະ. ແຂ່ງກັນ ເຮືອນດິນນ້ອງກອງມີກັບເຮືອນໄມ້ນ້ອງອັນໃຈດີເນາະ ຜູ້ໃດຊິແລ້ວກ່ອນ? ເຮືອນໄມ້ ເຮືອນໄມ້ກໍແລ້ວໄວເນາະ. ແຕ່ເຮືອນດິນມັນກໍມາດຕະຖານກວ່າ ງາມ ງາມແໜ້ນໜາ ແຕ່ວ່າໃຊ້ງົບຫຼາຍເນາະ. ແລະຂາຍມັນແຕ່ລະປີກໍເຮັດໄປເທື່ອລະໜ້ອຍເນາະ. ໂດຍ. ໂອ້ ເພິ່ນຍ້ອມສີໃໝ່ ອັນສີຜົມໃໝ່ເດ້ນີ້ ພີ່ນ້ອງເອີຍ ງາມເດີເນາະ. ງາມໆ ນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ໃສ່ສະນ້ອງ ອັນນ້ອງໄປທາງໃດເບິດແຫຼະ ນ້ອງວຽງ? ຂ້ອຍຍ້ອມໃຫ້ລາວແຕ່ບໍ່ຕິດ ລາວເລີຍໄປຍ້ອມຢູ່ຮ້ານ ລາວວ່າຊິເລືອກສີທອງ ເປັນສີແດງທຸກຄົນ. ສີມັນພ້ຽນເນາະ. ເອົາ ມີແຕ່ຖ້າລໍເພິ່ນ ເພິ່ນຊິເວົ້າແນວໃດເນາະ. ໂດຍ. ກະຂໍນຳເພິ່ນເດີ ອ້າຍປົບກ່ອນ ອ້າຍຢ້ານເດ້. ບໍ່ເປັນຫຍັງດອກ ພີ່ນ້ອງເອີຍ ເພິ່ນ ອັນເປັນວຽກຂອງເພິ່ນປະຈຳຢູ່ເນາະ ມີແຕ່ໃຫ້ເພິ່ນກິນນ້ຳກິນໃນ ຂໍໂທດຂໍອະໄພເພິ່ນເລັກໆນ້ອຍໆເນາະ. ທາງບ່າວຈັນຂໍໂຕກ່ອນມື້ນີ້ ພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ເນາະ. ສົ່ງເສົາມາກ່ອນ ພີ່ນ້ອງເອີຍ ຈັ່ງມາຍິນດີນຳນ້ອງເພິ່ນອີກ ວ່າຊິໄດ້ຕັ້ງມື້ໃດມື້ໃດ ຕິດຕາມເບິ່ງເນາະ. ຂໍໃຫ້ປີໃໝ່ກໍຂໍໃຫ້ພົບພໍ້ສິ່ງໃໝ່ໆເຂົ້າມາເດີ. ໂດຍ. ນ້ອງທັງສອງເດີ. ນ້ອງໃຈດີກັບນ້ອງກອງມີ. ໂອ້ຍ ບໍ່ໄດ້ມາແຕ່ດົນ ເກືອບລືມໝົດເລີຍ ພີ່ນ້ອງເອີຍເນາະ. ເອົາ ເຈີກັນໃໝ່ມື້ໜ້າ. ໂດຍ. ມື້ນີ້ໄປແລ້ວເດີນ້ອງ. ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ຈົນເກືອບຫຼົງນ້ອງອັນໃຈດີເພິ່ນ ຄິດວ່າສາວເກົາຫຼີມາແຕ່ຊິໃດ ພີ່ນ້ອງເອີຍ. ໂອ້ຍເນາະ ໜ້າຂາວເປັນແວ່ນຢູ່ເນາະ. ອ່ະເນາະ ໂອເຄຊະ ພີ່ນ້ອງເອີຍ ທາງໃຫ້ລົດເພິ່ນປັບດິນປັບລອນໃຫ້ ແບບວ່າຖືກສາຍຟືນສາຍໄຟເພິ່ນເນາະ. ມັນກະຕື້ນອີ່ຫຼີບາດນີ້ ພີ່ນ້ອງເອີຍເນາະ. ຊິຂຸດຫຍັງກະໃຫ້ລະມັດລະວັງເທົ່ານັ້ນແຫຼະແຖວນີ້. ເພາະວ່າມັນ ເພິ່ນໄຖອອກຫຼາຍແລ້ວ ມັນໃກ້ກັບສາຍຟືນສາຍໄຟເພິ່ນເນາະ. ໂອ້ຍ ເຮັດຫຍັງກໍຍາກແລ້ວບາດນີ້. ລະວັງໄວ້ ມີແຕ່ຫຍັບເຮືອນ ຫຍັບເຂົ້າໃນພຸ້ນ ພີ່ນ້ອງເອີຍເນາະ ບໍ່ໃຫ້ອອກມາພີ້ ເພາະວ່າມັນເປັນເຂດອັນຕະລາຍແລ້ວ ຢູ່ເຂດໃກ້ເສົາຟືນເສົາໄຟນີ້ ພີ່ນ້ອງເອີຍເນາະ. ເຮົາກະຕາມກົດໝາຍແທ້ໆກະມີຄວາມຜິດແລ້ວ ວ່າຊັ້ນຊະ. ກະພົບເຈີກັນໃໝ່ເລີຍ ພີ່ນ້ອງເດີເນາະ. ຄລິບນີ້ກະບໍ່ມີຫຍັງເນາະ ບ່າວຈັນກະມາພົບພໍ້ເພິ່ນຕໍ່ສາຍຟືນສາຍໄຟຢູ່ ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ກະນ້ອງເພິ່ນຈ້າງສະເພາະພວກເພິ່ນເອງ ວ່າຊັ້ນຊະ. ພວກເຮົາກະບໍ່ໄດ້ເບິ່ງໄດ້ແລນຳເພິ່ນ ວ່າຊັ້ນຊະເນາະ. ອ່ະ ກະເບິ່ງຊົມກັນໃໝ່ຄລິບໜ້າເດີກັນ ພີ່ນ້ອງເນາະ. ຄລິບນີ້ສະບາຍດີເດີເນາະ. ຂອບຄຸນຂອບໃຈຫຼາຍໆ ພີ່ນ້ອງ.